ເອົາ ພີ່ນ້ອງເອີຍ ເປີດພາບມາກໍຢູ່ເຮືອນຢູ່ຊານຄືເກົ່າ ພີ່ນ້ອງເນາະ. ນີ້ຢູ່ເຮືອນຂອງບ່າວຕູນ ພີ່ນ້ອງ. ປາດໂທ້ ຍັງບໍ່ຮູ້ຊິໄປໃສເທື່ອ ພີ່ນ້ອງ. ບ່າວຕູນກໍລໍຖ້າທາງບ່າວເຈັບເພິ່ນ ພີ່ນ້ອງເອີຍ. ໂອ້ຍເນາະ ນ້ຳຕາກໍມາທາງນີ້ ພີ່ນ້ອງເນາະ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ມື້ນີ້ບ່າວຕູນກໍ ນີ້ຢູ່ເຮືອນຢູ່ຊານ ພີ່ນ້ອງເອີຍ. ນີ້ກໍລໍຖ້າທາງບ່າວເຈັບ ພີ່ນ້ອງ. ໂອ້ຍ ມື້ນີ້ບ່າວເຈັບເພິ່ນອອກລົດໃໝ່ເດີ ພີ່ນ້ອງເດີ. ລໍລຸ້ນລໍຖ້າເບິ່ງນຳກັນວ່າລົດບ່າວເຈັບໜ້າຕາແບບໃດ ພີ່ນ້ອງເນາະ. ລະຕອນນີ້ບ່າວເຈັບກຳລັງມຸ່ງໜ້າມາຫາບ່າວຕູນ ເພິ່ນວ່າຊິມາຮັບບ່າວຕູນວ່າຊັ້ນ. ມາຮັບບ່າວຕູນໄປໃສບໍ່ຮູ້. ກໍລໍຖ້າລໍເບິ່ງນຳກັນວ່າລົດບ່າວເຈັບເປັນແນວໃດ ໜ້າຕາແບບໃດ ພີ່ນ້ອງເນາະ. ກໍຮູ້ສຶກດີໃຈ ຮູ້ສຶກດີໃຈນຳບ່າວເຈັບເພິ່ນທີ່ໄດ້ຊື້ລົດຢ່າງທີ່ຕົວເອງໄດ້ວາດໄວ້ ໄດ້ຝັນໄວ້. ແຕ່ວ່າບ່າວຕູນຍັງບໍ່ຮູ້ວ່າລົດແບບໃດ ເພາະວ່າຕາມທີ່ເພິ່ນເວົ້າແມ່ນ ເພິ່ນວ່າຄັນບໍ່ໄດ້ລົດເກັງຈະໄດ້ຊື້ລົດກະບະ ເພິ່ນວ່າ. ແຕ່ວ່າຍັງບໍ່ຮູ້ວ່າລົດແບບໃດແບບໃດ ລາຍລະອຽດຍັງບໍ່ທັນໄດ້ຖາມວ່າທາງເພິ່ນຈ່າຍສົດ ຫຼືວ່າຈ່າຍຜ່ອນແບບໃດບໍ່ຮູ້. ນີ້ໆ ມາແລ້ວ ໜ້າຈະແມ່ນແລ້ວນີ້. ໜຶ່ງດຽວໃນ ເອີຍ ໂອ້ ນີ້ໆໆ ໜຶ່ງດຽວຢູ່ບ້ານຫ້ວຍດາວໃໝ່ເລີຍ ມີຄັນດຽວນີ້ແຫຼະ. ປາດ ຢ່າງເທ່ເລີຍ ຈັກແມ່ນຈັກບໍ່ ເກັງຮຸນໄດ. ແມ່ນບໍ່? ໂອ້ ແມ່ນໆໆໆ. ໂອ້ໂຫ ແມ່ນແລ້ວພີ່ນ້ອງເອີຍ ບ່າວເຈັບ ລົດຄັນສີດຳຢ່າງເທ່ເລີຍ. ໂອ້ ປາດໂທ້. ໂອ້ ຈຳປາສັກ ກຄ 9618 ຊື້ເລກຕາມນີ້ເລີຍ. ປາດ ສະບາຍດີເສຍ. ບັດນີ້ເອີ້ນເສຍເດີ ບັດນີ້ເດີ. ເອົາ ຈັບມື ເອີ້ນເສຍແລ້ວບັດນີ້. ໂອ້ຍ ໂອ້ຍ ປູ້ ຄັກໆໆໆ ບາດນີ້ ຜູ້ໃດຊິວ່າກໍວ່າ. ແນວໃດກໍ ຮະ ແນວໃດກໍ ເອົາ ຜູ້ໃດວ່າກໍວ່າ ດີໃຈນຳ ວ່າຜູ້ໃດຊິວ່າກໍວ່າ. ນີ້ແຫຼະຄຳວ່າ ອີກ 10 ປີຊິມາຕອບ ແມ່ນບໍ່? ກໍທີ່ຈິງຕິດໜີ້ ຍັງຕິດໜີ້ຢູ່ ບໍ່ກ້າເວົ້າຫຼາຍ. ຕິດໜີ້ກໍຢ່າ ເອົາ ຊິເອົາຮູບກ່ອນຈະເຂົ້າ. ເອົາ ປູ້ ຊິພາໄປໃສນີ້? ຈັ່ງຫວະ ໄປໃສກໍໄປ ມີລົດແລ້ວ. ຊິພາໄປຂີ່ລົດຫຼິ້ນບໍ່? ໂດຍ ພາໄປຊ້ອມຂີ່ ຊ້ອມຂີ່. ຢາຍວົງສອນແຫຼະ ແຕ່ວ່າຊິພາບ່າວຕູນຂີ່ ວ່າກ້າຂີ່ບໍ່? ກ້າຢູ່ບໍ່ແບບນີ້? ບໍ່ກ້າຂີ່ເດ້. ຖາມໄອ້ວົງວ່າ ໃຫ້ໄອ້ວົງນອນເລີຍ ແບບເຮົາຂັບ ກ້າບໍ່? ບໍ່ກ້ານອນ ຕ້ອງເບິ່ງນຳກັນ. ມັນກໍງ່າຍຢູ່ ອໍໂຕ້ບໍ່? ບໍ່ ບໍ່ ກະປຸກ ກະປຸກ ງ່າຍຢູ່ ງ່າຍຢູ່. ອໍໂຕ້ງ່າຍກວ່າ. ບໍ່ ແບບນີ້ກໍງ່າຍຄືກັນ. ງ່າຍສຳລັບຄົນເປັນ. ແບບນີ້ກໍງ່າຍຄືກັນ. ມັນເກົ່າລະ. ໂອ້ຍ ຍັງໃໝ່ ຕາແຕ່ບໍ່ໄດ້ລ້າງຊື່. ເກົ່າລະພຸ້ນ. ເກົ່າເບິດທາງໃນ. ໂອເຄ ເປັນຈັ່ງໃດ ລາຍລະອຽດເປັນຈັ່ງໃດ ໄປຄຸຍກັນນຳລົດເລີຍພີ່ນ້ອງເອີຍ. ໄປ ໄປ ໄປຄຸຍກັນຢູ່ໃນລົດເລີຍ ຂີ່ໄປແລ້ວກໍຄຸຍໄປເລີຍ. ໂອເຄພີ່ນ້ອງ ໂອ້ ນີ້ຢ່າງ ບໍ່ທັນເປັນ. ເລກຫຍັງນີ້? ເລກ 1 ເລກ 1 ບໍ່ນີ້? ໄດ້ຕິ. ດີໆ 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 ເດ້. ເອັນ. ແນວໃດ? ໂອ້ ລືມ ຊຸມພໍລົດບໍ່ໄປ. ລືມ ບ່າວຕູນກໍລືມຄືກັນ. ງ່າຍຢູ່ ຄືບໍ່ໄຕ່ຕາຫຼຽວແດ່. ໂອ້ ເຫຼືອມໄປທາງຫຼັງກ່ອນ. ໄປເດີນທາງພີ່ນ້ອງເອີຍ ໂອ້ຍເນາະ ຄັ້ງແລກໄດ້ຂີ່ລົດບ່າວເຈັບ ບ່າວເຈັບ Channel. ຢ່າເດີ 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 ຄຸມເດີ ໂອ້ຍ ມັນຫຼີກບໍ່ໄດ້. ເນາະ ພີ່ນ້ອງເອີຍ ໜ້າຫັນຕາມາທາງນີ້ພີ່ນ້ອງ ໂອ້ຍ ຮ້ອນກະດໍ ເປີດເພງສະເພາະຊິວໆ ເປີດເພງ ເປີດໂລດ ເປີດເພງຊິວໆເນາະ ໂຕບໍ່ມີລິຂະສິດເດ້ ບໍ່ມີລິຂະສິດບໍ່? ໂດຍ ມີແຕ່ເພງບ່າວເຈັບກັບບ່າວວົງຫັ້ນແຫຼະເອີຍ ບໍ່ມີລິຂະສິດ. ເອົ້າ ເປັນຈັ່ງຊີ້ ໄດ້ແລ້ວບໍ່ນີ້? ຍັງໆ ຂ້ອຍຕ້ອງຈອດເດ້ ເພາະວ່າ ຕ້ອງຈອດກ່ອນຈະເປີດເນາະ. ບໍ່ ຂ້ອຍບໍ່ຊຽນເດ້. ເອົ້າ ໄດ້ບໍ່? ບໍ່ຮູ້ ບໍ່ໄດ້ແລ້ວ ບໍ່ໄດ້ ບໍ່ໄດ້ ເພີ່ມຖົງແຮງບໍ່? ປາດໂທ້ ໂອ້ ຄຸ້ມຫຼາຍ ໂທ້. ອ້າວ ພີ່ນ້ອງເອີຍ ຮ້ອນ ຮູ້ສຶກວ່າຮ້ອນ. ເອົາ ເປີດເອ ແກະເສື້ອກ່ອນ ຮ້ອນ. ໂອເຄພີ່ນ້ອງ ໄປຂີ່ລົດໄປນຳ ແລ້ວກໍຟັງເພງມ່ວນໆໄປນຳພີ່ນ້ອງເອີຍ ເພງບ່າວເຈັບກັບບ່າວວົງ. ເດີນທາງພີ່ນ້ອງ ໄປຫາກິນເຂົ້າກິນນ້ຳ ຫິວເຂົ້າ ບໍ່ທັນໄດ້ກິນເຂົ້າເດ້ນີ້. ເອົາ ເປີດແອແຮງເລີຍ. ໂອ້ ແອແຮງເນາະ ແອເນາະ ແຮງ. ຊ້າໆ ນັ້ນນີ້ແຫຼະ ລົດຕອນທຳອິດ ບັດເກົ່າແຫຼະ ແຕ່ທີ່ຈິງລະຄົນເກົ່າແຫຼະ ແຕ່ວ່າ ເລີຍກັນໃໝ່ຢູ່. ໄດ້ ຖືກຕໍ່ບໍ່? ຖືກຕໍ່ ໄອ້ລຶບ ໄອ້ລຶບ ໄດ້ຍິນບໍ່ແກ? ບໍ່ເປັນ ບໍ່ສຽງເພງ. ເອົາ ເອົາ ພີ່ນ້ອງເອີຍ ຕອນນີ້ກະພວກເຮົາສອງຄົນມາຮອດເຮືອນຂອງບ່າວວົງແລ້ວ ກຳລັງວ່າຊິເດີນທາງໄປ ໄປໃສ? ຈັ່ງວ່າໄປໃສກໍໄປມື້ນີ້ ໄປໃສກໍໄດ້ນະ ຂໍແຕ່ມີຮ້ານ ໂດຍ ຮ້ານຂາຍຂອງກິນ. ຫິວເຂົ້າ ຫິວເຂົ້າອີ່ຫຼີຕອນນີ້ ຢາກກິນເຂົ້າ. ກະຊິວ່າງ່າຍໆ ກະ ໜຶ່ງ ຂີ່ລົດຫຼິ້ນ ສອງ ໃຫ້ບ່າວເຈັບເພິ່ນຮຽນຂັບ ໂດຍມີບ່າວວົງເພິ່ນເປັນຄົນບອກເນາະ. ໂດຍ ແລ້ວກະຊິໄດ້ຄຸຍລາຍລະອຽດເປັນຈັ່ງໃດ ລົດນີ້ຈ່າຍສົດ ຈ່າຍຜ່ອນ ຈ່າຍດາວນຳໄດ້ບໍ່ ແລ້ວກະລົດລຸ້ນໃດ ລົດແບບໃດ ລາຄາແບບໃດ ຈ່າຍ ເພິ່ນໃຫ້ຈ່າຍຈັກປີ ປະມານນັ້ນ. ດຽວຈັກໜ້ອຍຈຶ່ງຄຸຍນຳກັນເລີຍພີ່ນ້ອງ. ຕອນນີ້ກໍລໍຖ້າທາງບ່າວວົງເພິ່ນກ່ອນ. ໂດຍ ນີ້ເຮືອນບ່າວວົງເພິ່ນ ຍັງບໍ່ທັນໄດ້ລົງມາຊ້ຳບ່າວວົງ. ໂອ້ ຄາລູກຄາເຕົ້າ. ເອີ້ນວ່າອັດປະຕູບໍ່ທັນແຈບ ທາງນັ້ນ ຖືວ່າຄົນແລກເລີຍ ຄົນແລກຂອງບ້ານຫ້ວຍດຳໃໝ່ເລີຍ ທີ່ແບບຊື້ລົດເກັງ. ແມ່ນ ຖາມວ່າຢູ່ບ້ານຫ້ວຍດຳໃໝ່ມີບໍ່ ລົດແບບວ່າລົດໃຫຍ່ແບບສະໄຕແບບນີ້ ແບບວ່າລົດຕົວຢ່າງວ່າລົດຣີໂວ ລົດວີໂກ້ ມີບໍ່? ມີເນາະ. ໂດຍ ເຂົາມີຫຼາຍຄັນຢູ່ບ້ານນີ້ ຄົນເຂົາມີນະ ແຕ່ວ່າລົດເກັງນີ້ບໍ່ສູ່ມີ ເພາະວ່າຫຍັງ ເພາະວ່າຢູ່ບ້ານນີ້ເພິ່ນຈະໃຊ້ສ່ວນຫຼາຍແບບໃຊ້ປະເພດນັກທຸລະກິດອີ່ຫຍັງນະ ຢາກໃຊ້ແບບບັນທຸກເຄື່ອງບໍ່ຈັ່ງຊີ້ ເພິ່ນຈຶ່ງຊື້ລົດກະບະ. ແຕ່ວ່າບ່າວເຈັບເລືອກແບບນີ້ ຊື້ລົດແບບນີ້. ທີ່ຈິງນະ ຊິເວົ້າໃຫ້ຟັງເດີ ບ່າວເຈັບບໍ່ແມ່ນຄົນເລືອກເລີຍ ບ່າວເຈັບຢາກໄດ້ປິກອັບ. ປິກອັບ ລົດອະໄລປິກອັບ? ລົດວີໂກ້ ຣີໂວ້. ອໍ ນັ້ນ ແຫຼະ ລຸ້ນນັ້ນແຫຼະ. ແຕ່ວ່າມັນບໍ່ແມ່ນຍີ່ຫໍ້ນັ້ນ ອີ່ຫຍັງກໍໄດ້ນະ ມັນເປັນກະບະນະ. ແຕ່ວ່າບັດຮອດນັ້ນ ບ່າວເຈັບກໍບໍ່ໄດ້ເວົ້າຈັກຄຳເລີຍ ມີແຕ່ວ່າໃຫ້ອ້າຍເພິ່ນເລືອກແບບໃດກໍໄດ້. ອ້າຍຂອງບ່າວເຈັບ. ໂດຍ ອັນນີ້ອ້າຍຂອງບ່າວເຈັບເປັນຄົນເລືອກ. ແມ່ນ. ຄືເຫັນໄອ້ລາຍໆແບບນີ້ ບໍ່ຮູ້ວ່າເຂົາຕິດອີ່ຫຍັງ. ດຽວລາຍລະອຽດຈະວ່າໄງ ບໍ່ຮູ້ວ່າເຂົາຕິດອີ່ຫຍັງນີ້. ເອີ ຕິດສະກອດສອງໜ້ານີ້ ຕິດສະກອດສອງໜ້າ. ອັນນັ້ນຫຍັງວະ ຕິດ ໂອ້ ຮູ້ແລ້ວ ເຂົາຕິດ ເຂົາຕິດອັນນັ້ນເດ້ ແພ ຄືໄອ້ວົງ ເຂົາປູເດ້ ປູແພ ສະກອດສອງໜ້າ. ແມ່ນ. ໂອເຄ ພີ່ນ້ອງເອີຍ ລໍຖ້າທາງບ່າວວົງກ່ອນ. ໂອເຄ ພີ່ນ້ອງ ເດີນທາງ ພີ່ນ້ອງເດີ ສະບາຍດີເດີ ວົງເດີ. ໂອ້ຍ ສະບາຍດີ. ເອີ ນີ້ແຫຼະ ອາຈານສອນຂັບລົດເນາະ. ເອີ ຮຽນຮູ້ໄປນຳກັນ ພີ່ນ້ອງເອີຍ. ເອີ ອາຈານ ເປັນບໍ່ກໍ ອາຈານ ອາຈານຂອງອາຈານ ໄປໄດ້ຢູ່. ເອີ ໄປນຳກັນນັ້ນແຫຼະ ຄ່ອຍໄປ ຄ່ອຍໄປ. ບ່າວຕູນກໍເປັນອັນເປັນສິ່ງເປັນແນວ. ໂອ້ ເວົ້າ ບ່າວຕູນບໍ່ກ້າຄິດ. ອ້າວ ທະເລບໍ່ກ້າຄິດ. ອະນາຄົດຕັ້ງໄວ້ຊື່ໆ. ເອົ້າ ເອີ ອະນາຄົດໃກ້ພຸ້ນແຫຼະ ອະນາຄົດຈຶ່ງວ່າກັນ. ເອີ ຈຶ່ງວ່າກັນ. ຕອນນີ້ບໍ່ກ້າຄິດ. ເອີ ໄປ ຕອນນີ້ຖືວ່າໄປຈັ່ງໃດ? ກະນີ້ແຫຼະ ທາງເຈົ້າຂອງລົດເພິ່ນວ່າເພິ່ນຢາກລ້າງວ່າຊັ້ນ. ເຮົາກະ ເຮີ້ຍ ເຈົ້າຂອງລົດເພິ່ນວ່າເພິ່ນຢາກລ້າງລົດຫັ້ນນະ. ເງິນເບິດແລ້ວເດ້. ເພິ່ນວ່າເພິ່ນຢາກລ້າງລົດ. ເບິ່ງທີ່ສະໜາມນີ້ ຈະເບິ່ງຫ້ອຍລົດໄວ້. ແມ່ນບໍ່? ແມ່ນ. ມາຮຽນຂັບຢູ່ນີ້ບໍ່? ແມ່ນ. ເອີ ເອີ ກະຕ້ອງມີການຮຽນເລີຍ. ບ່າວຕູນຄັ້ງໜຶ່ງເຄີຍຂັບລົດຮຸນໄດ ໂອ້ ຮູ້ສຶກວ່າສະບາຍ ມາແຕ່ຫັ້ນ ຕຳເສົາເຮືອນຊ້ຳ. ໂອ້ຍ ໂອ້ ເສຍຊ້ຳໝູ່ຕົວໜຶ່ງ. ຄືວ່າລົດ ເຮົາຕຽງວ່າ ໂອ້ ຢ່າແຫຼະ ເຮົາຕຽງວ່າ ລະວັງເດີ ລົດທາງພຸ້ນເດີ. ເອີ ກໍຊິຢ່າແຫຼະ ເຮົາຕຽງ ໄປຈ້ຳເລີຍ. ເລກຫຍັງເດ ເລກ 1. ມານຳກັນສາມຄົນເດີພີ່ນ້ອງເດີ. ແຕ່ວ່າມື້ນີ້ກໍອາດຈະບໍ່ໄດ້ໄປທາງໃດ ກໍຕາມເບິ່ງບ່າວເຈັບເພິ່ນຂັບລົດພີ່ນ້ອງມື້ນີ້. ໄອ້ວົງນອນບໍ່ຫຼັບ ເພິ່ນບອກໃຫ້ນອນ ຫຼັບຕາບໍ່ຫຼັບ. ເລກຫຍັງນີ້? ເລກ 3. ເລກ 3 ແລ້ວບໍ່? ໂອ້ ຮອດເລກຫຍັງ? ເລກ 5. ຮອດເລກ 5 ເດີພີ່ນ້ອງເດີ ຮອດເລກ 5 ລົດບ່າວເຈັບຮອດເລກ 5. ແຕ່ທີ່ໄດ້ຍິນສຽງນີ້ກໍຄືສຽງແອພີ່ນ້ອງເອີຍ ສຽງແອ. ແອເປີດແຮງໂພດ. ແອເປີດແຮງ ໄດ້ຍິນເລີຍ. ເຢັນເດີ ເຢັນເດີ. ໄອ້ວົງບໍ່ໝັ້ນໃຈ. ເລກຫຍັງນີ້? 4. ເລກ 4 ແລ້ວບໍ່? ໂດຍ. ໂອ້ ເລກ 4 ແລ້ວພີ່ນ້ອງເອີຍ ເລກ 4. ຢ່ານະ ເອີ ຢ່ານະ ຢ່ານະ. ບັດນີ້ກະຂີ່ໄປນຳ ແລ້ວກະຊິຖາມໄປນຳເດີ. ໂດຍ. ສອງຄົນເລີຍ ເພາະວ່າທັງສອງຄົນນີ້ກໍຄືໄດ້ໄປນຳກັນມື້ວານນີ້ແມ່ນບໍ່? ໂດຍ. ໄດ້ໄປນຳກັນມື້ວານນີ້. ສ່ວນບ່າວຕູນຢູ່ຢ້ານເຕັມເລີຍ. ແມ່ນ ບ່າວເຈັບໄດ້ຊວນບ່າວຕູນຢູ່ມື້ວານນີ້ ແຕ່ບໍ່ໄດ້ໄປພີ່ນ້ອງເອີຍ. ຄິດວ່າແນວນີ້ ບ່າວຕູນຄິດວ່າບ່າວຕູນໄປກໍພໍແຕ່ເຕັມຊື່ໆ ບໍ່ຮູ້ລົດດອກ. ເອົາຄົນທີ່ຮູ້ຊະ ເອົາຄົນທີ່ຮູ້ລົດຊະ ເອົາຄົນນັ້ນໄປ. ກໍເລີຍວ່າເອົາອ້າຍວົງໄປ. ແຕ່ຈິງນະ ເອົາອ້າຍວົງກັບສາຍຝົນໄປກໍໂອເຄຢູ່ເນາະ. ເອົາ ບັດນີ້ຊິຖາມ ລົດນີ້ລຸ້ນໃດ? ລຸ້ນ Hyundai Accent Blue ປີ 2013. Hyundai Accent Blue ປີ 2013. ໂດຍ. ສີດຳ ພີ່ນ້ອງເອີຍ. ຊື້ຢູ່ໃສ? ຊື້ຢູ່ໃສ? ຢູ່ປາກເຊ. ຊື້ຢູ່ປາກເຊ. ລົດ ມືສອງ. ລົດມືສອງຢູ່ປາກເຊ. ລາຄາເທົ່າໃດໂຕນີ້ແຫຼະ? ພໍ່ແມ່ນ້ອງຢາກຮູ້. 235 ລ້ານ. 235 ລ້ານ. ຈ່າຍສົດບໍ່ ຫຼືວ່າ ບໍ່ ຈ່າຍຜ່ອນ? ຈ່າຍຜ່ອນ. ຈ່າຍກ່ອນເທົ່າໃດ? ຈ່າຍກ່ອນ 135. ຈ່າຍກ່ອນ 135 ລ້ານ. ແລ້ວເພິ່ນໄລ່ເປັນຈັກປີປະມານນີ້? ມີ 1 ປີ ມີ 2 ປີ 3 ປີ 4 ປີ ສູງສຸດ 4 ປີ. ບ່າວເຈັບເອົາຈັກປີ? 2 ປີ. 2 ປີ ປີລະ 50 ລ້ານ. ເທົ່າໃດກໍ ຍັງເຫຼືອເທົ່າໃດຂອງບ່າວເຈັບ? ຍັງ 100 ປາຍລ້ານ. ຍັງເຫຼືອ 100 ປາຍລ້ານ ສະແດງວ່າປີລະ 60 ປາຍ ຫຼືວ່າ 70 ປາຍ. ໂດຍ ບໍ່ 100 ນິດໆນະ. 100 ນິດໆບໍ່? ໂດຍ. ກໍສະແດງວ່າຍັງເຫຼືອຢູ່ ກໍຈ່າຍປີລະ 50 ກວ່າລ້ານເນາະ. ເດືອນລະ 6 ລ້ານ. ຈ່າຍເປັນເດືອນບໍ່ນີ້? ໂດຍ. ໂອ້ ຈ່າຍເປັນເດືອນ. ເອົ້າ ສູ້ໆ ຕັ້ງໃຈຖ່າຍຄລິບ. ເດືອນລະ ເຊື່ອວ່າໄດ້ຢູ່ 6 ລ້ານ 65 ພັນ. ຄັນຕັ້ງໃຈຖ່າຍຄລິບກໍ ໝັ້ນໃຈວ່າໄດ້ ຂ້ອຍຖາມອີ່ຫຼີ. 2 ເດືອນຕໍ່ເທື່ອໜຶ່ງຈຶ່ງຈ່າຍ ເພາະວ່າເງິນຢູທູບເຮົາກໍໜ້າຈະ 2 ເດືອນຈຶ່ງໄດ້ 6 ລ້ານ ແມ່ນບໍ່ອ້າຍວົງ? ປະມານນັ້ນນະ. 2 ເດືອນຈຶ່ງໄດ້ 6 ລ້ານ. ອາໄສຢູ່ອ້າຍ ເຫັນບໍ່ ເຮົາຈຶ່ງບໍ່ເລືອກລົດເດ້ ບໍ່ກ້າເລືອກ. ແລ້ວກໍຜູ້ໃດເປັນຄົນເລືອກລົດນີ້? ບ່າວເຈັບເລືອກເອງບໍ່? ບໍ່ ບໍ່. ແມ່ນໃຜເປັນຄົນເລືອກ? ອ້າຍ. ໂອ້ ອ້າຍຂອງບ່າວເຈັບ. ແມ່ນ ລົດແບບໃດກໍໄດ້. ແລ້ວງົບ ຫຼືວ່າເງິນທີ່ຊື້ ແມ່ນເງິນຜູ້ໃດ? ເງິນຂອງແມ່ວັນນາ 70,000 45 ລ້ານ. ໂອ້ ເພິ່ນໃຫ້ 70,000 ບາດ. ໂດຍ. ຕີເປັນເງິນລາວກໍປະມານ 40 ປາຍ 45 ລ້ານ. ຖືວ່າຫຼາຍເນາະ. ແລ້ວກໍເງິນນາຍແຈ້ງ 50. ໂອ້ ເງິນອ້າຍຂອງບ່າວເຈັບອີກໃຫ້ 50 ລ້ານ. ໂດຍ ໂດຍ. ແລ້ວກໍເງິນແມ່ອີກ 30. ເງິນແມ່ອີກ 30. ໂດຍ. ເງິນອ້າຍຈັນອີກ 10. ໂອ້ ແຕ່ວ່າອ້າຍນ້ອງຂອງບ່າວເຈັບເພິ່ນພຽບພ້ອມຮ່ວມໜ້າເນາະ. ໂດຍ. ທີ່ແບບວ່າຊັບພອດໃຫ້ບ່າວເຈັບໄດ້ລົດ. ທີ່ຈິງລະລົດຄັນນີ້ນີ້ເກີດຂຶ້ນຍ້ອນແມ່ວັນນາ. ຖ້າບໍ່ມີແມ່ລາວບໍ່ໄດ້ສົ່ງເງິນມາໃຫ້ ເຮົາກໍບໍ່ໄດ້ຊື້ເດ້ ເພາະວ່າມັນໄດ້ໂຮມກັນນະ. ທາງອ້າຍເພິ່ນກໍ ຂະໜາດຄົນອື່ນຍັງຊ່ອຍນະ ຄອບຄົວເຂົາກໍຊ່ອຍນຳບາດນີ້. ແຕ່ວ່າແຕ່ລະເດືອນຕ້ອງຜ່ອນເອງ. ຖ້າບໍ່ທັນອີ່ຫຼີລໍກໍ ຈຶ່ງຫາອ້າຍນ້ອງ ອ້າຍນ້ອງ. ແລ້ວຢ້ານພໍ່ແມ່ພີ່ນ້ອງບໍ່ຂ້ອງໃຈວ່າແມ່ວັນນາຄືຜູ້ໃດ? ແມ່ວັນນາຄື ແມ່ທີ່ມາທ່ຽວລາວຊ່ວງນັ້ນ ທີ່ພາບ່າວເຈັບກັບບ່າວຕູນພາໄປໃນມື້ນັ້ນ ໄປສົ່ງໄປ. ຜູ້ທີ່ເຄີຍສັນຍາກັບບ່າວເຈັບວ່າຊິເອົາລົດໃຫ້. ແມ່ນ. ແຕ່ ແມ່ເພິ່ນກໍເອົາລົດໃຫ້ອີ່ຫຼີ ແຕ່ວ່າເຮົາເຮັດຫຍັງບໍ່ໄດ້. ແມ່ນ. ແຕ່ຄ່ອນຂ້າງວ່າ ຢູ່ໃນຄອມເມັນນີ້ຄ່ອນຂ້າງວ່າດຣາມາຫຼາຍເນາະ. ໂດຍ. ກໍອີ່ຕົນເພິ່ນຢູ່ ເພິ່ນກໍໃຫ້ອີ່ຫຼີຫັ້ນລະ ແຕ່ບໍ່ໄດ້ຄວາມວ່າ ຄັນຊິເອົາຂ້າມມາແຕ່ຝັ່ງໄທມາຝັ່ງລາວ ມັນຄ່ອນຂ້າງຍາກ. ແມ່ນ. ເພິ່ນກໍເລີຍຕັດສິນໃຈເອົາເປັນເງິນໃຫ້. ໂດຍ. ແມ່ນບໍ່? ໂດຍ. ຖ້າເອົາລົດຄັນນັ້ນມາຂາຍຢູ່ລາວ ໜ້າຈະໄດ້ເປັນແສນຢູ່. ໄດ້ ໄດ້ ແຕ່ວ່າຢູ່ໄທນີ້ລາວຂາຍບໍ່ໄດ້. ຢູ່ໄທນະບໍ່ໄດ້ ຢູ່ໄທເພາະວ່າລົດມັນ ຊິວ່າລົດມັນເຟີ້ເດ້ ຊິວ່າງ່າຍໆຊະ. ແມ່ນ. ຢູ່ໄທ ລົດຢູ່ລາວມັນບໍ່ຢາກມີ ປະມານນັ້ນພີ່ນ້ອງເນາະ. ຈັ່ງໃດກໍດີອົກດີໃຈນຳບ່າວເຈັບເພິ່ນ ຂໍເປັນລົດຄ້ຳລົດຄູນເດີ. ເຖິງແມ້ວ່າລົດເອົາຕິດໜີ້ກໍຢ່າ ແຕ່ວ່າຮູ້ບໍ່ ຄຳວ່າຕິດໜີ້ນີ້ແຫຼະ ມັນເຮັດໃຫ້ເຮົາກະຕືລືລົ້ນໃນການຫາເງິນ. ແຕ່ວ່າມື້ນີ້ພັກກ່ອນ. ຂີ່ລົດ ມື້ນີ້ພັກກ່ອນ ຂີ່ລົດເລາະ ຮຽນຂັບຂີ່. ແຕ່ວ່າຕອນນີ້ບ່າວເຈັບຂັບເອງ ແລ້ວກະລົດ ແລ້ວກະເພິ່ນໃສ່ເລກໃດ ເລກຫຍັງປັດຈຸບັນນີ້? ເລກ 3 ເລກ 3 ບໍ່? ໂດຍ ເລກ 3 ຕ້ອງເບິ່ງ ອາຈານໃນທາງຫຼັງ ເອົາດີໆ ເດ້ ບໍ່ກ້າປາກ ອາຈານບໍ່ປາກເລີຍ ຄົນທີ່ສອນ ເມື່ອຍປາກແລ້ວແຕ່ເຊົ້າ ແຕ່ວ່າໂອເຄຢູ່ ແລ້ວກໍຄ່ອຍໄປຍາກ ຄົນເຈັບ ເປັນຄົນທີ່ ເອົາ ບັດນີ້ຊິຖາມບ່າວວົງເພິ່ນວ່າ ໄມຢູ່ນີ້ ໄມນຳເຮົາ ເປັນຈັ່ງໃດບ່າວວົງ ມື້ວານນີ້ພາບ່າວເຈັບໄປເບິ່ງລົດ ກະສຳລັບລົດຄັນນີ້ ສຳລັບອ້າຍວົງ ອ້າຍວົງມີຄຳເຫັນຫຍັງແດ່ລົດຄັນນີ້? ອ້າຍຄິດກໍໄປເນາະ ບ່າວເຈັບກໍຊວນກັນຫັ້ນແຫຼະ ເບື້ອງຕົ້ນກໍຊວນບ່າວ ແລ້ວກໍບ່າວຕູນເນາະ ໄປຊວນກັນເບິດທີມງານຫັ້ນແຫຼະ ກໍຜູ້ໃດສະດວກໄປແດ່ ແລ້ວກໍຜູ້ຄາວຽກກໍແດ່ ແລ້ວກໍບໍ່ໄດ້ໄປຫັ້ນແຫຼະ ແລ້ວກໍເລີຍວ່າຊິໄປແຕ່ເຊົ້າພຸ້ນເນາະ ເຈັບເນາະ ແຕ່ວ່າເວົ້າກໍຄາວຽກແດ່ຕອນເຊົ້າ ກໍເລີຍວ່າເລີຍໄປຕອນທ່ຽງ ກໍເລີຍໄປກັນສີ່ຄົນ ມີອ້າຍພີ່ຊາຍຂອງບ່າວເຈັບ ແລ້ວກໍບ່າວເອງ ແລ້ວກໍບ່າວເຈັບເນາະ ລວມກັນສີ່ຄົນໄປ ກໍມີແຕ່ວ່າຈຸດໝາຍປາຍທາງມັນປາກເຊ ກໍບໍ່ຮູ້ວ່າຊິໄປຮ້ານໃດທຳອິດເນາະ ຈຸດໝາຍປາຍທາງມີແຕ່ວ່າຮູ້ວ່າຊິໄປປາກເຊ ຫຼັງຈາກໄປແລ້ວກໍເລາະໄປເລື້ອຍເນາະ ບ່າວເຈັບເນາະ ໂດຍ ເລາະກໍໄປຮ້ານແລກກໍລົງໄປເບິ່ງ ກໍມີແຕ່ລົດແຄມຣີນີ້ ລົດໂຕໂຍຕ້າແຄມຣີ ມັນກໍລາຄາຢາກແພງແດ່ ຖືກຢູ່ 300 ກວ່າລ້ານ ເຮົາກໍຖາມບ່າວເຈັບຄ່າວໆວ່າ ບ່າວເຈັບກໍຊິສາມາດສູ້ລາຄາໄດ້ເທົ່າໃດເບື້ອງຕົ້ນ ແລ້ວກໍຊິຖອກສ່ຳໃດ ແລ້ວກໍສາມາດຈ່າຍໄດ້ເດືອນໜຶ່ງເທົ່າໃດ ເອົາຂໍ້ມູນນຳບ່າວເຈັບເດ້ ບ່າວເຈັບກໍວ່າ ຊິເອົາປະມານ 200 ນີ້ແຫຼະ ຕົ້ນໆ ອາດຈະປາຍຈັກໜ້ອຍ ແລ້ວກໍສາມາດຖອກໄດ້ເດືອນໜຶ່ງ 5 ຫາ 6 ລ້ານນີ້ແຫຼະ ສູງສຸດວ່າຊັ້ນ ກໍລວມກັນ ແລ້ວກໍບ່າວເອງກໍພໍຮູ້ແດ່ວ່າ ທາງປາກເຊມັນມີຮ້ານໂຕໃດທີ່ວ່າ ເຂົາເປັນຮ້ານແບບດັ້ງເດີມຫັ້ນນະ ຮ້ານໃຫຍ່ທີ່ເຂົາຄ້ຳປະກັນຫຼັງການຂາຍ ເຂົາເຊັກໃຫ້ເຮົາຫັ້ນນະ ກໍມີຄວາມໝັ້ນໃຈ ກໍເລີຍພາບ່າວເຈັບເລາະໄປຫຼາຍຮ້ານ ແລ້ວກໍໄປຮ້ານ ຄືຢູ່ຮ້ານໂຕນັ້ນແມ່ນຮ້ານໃຫຍ່ເນາະ ບ່າວເຈັບເນາະ ໂດຍ ຮ້ານໃຈນິຍົມດອກໂຕນັ້ນ ຕັ້ງແຕ່ບ່າວວົງຮຽນຢູ່ເຊ ຮ້ານໂຕນີ້ ດັ້ງເດີມຫຼາຍປີແລ້ວແຫຼະ ກໍເລີຍເຂົ້າໄປຖາມ ເພິ່ນກໍບໍລິການດີ ເອົາໂຕນີ້ ບໍລິການດີ ແລ້ວກໍໃຫ້ຄຳແນະນຳ ແລ້ວເຂົາກໍບອກລະອຽດວ່າ ແຈ້ງວ່າລົດນີ້ມັນມີເງື່ອນໄຂຫຍັງແດ່ ແລ້ວກໍເປັນລົດສາຍເລີ່ມ ລົດຢູ່ໃນລາວເຮົານີ້ ອອກສູນລາວ ແລ້ວກໍສາຍເລີ່ມ ຮັບປະກັນບໍ່ຕຳບໍ່ປີ້ນ ລົດນີ້ ຖ້າວ່າເຮົາຕ້ອງການມາເທີນ ລາຄາກໍຈະເບິ່ງຕາມສະພາບຕົວຈິງ ເຂົາຈະຮັບເທີນ ຮັບຊື້ຄືນນະ ບ່າວຕຸນ ເງື່ອນໄຂເຂົາ ແລ້ວກໍບໍລິການຫຼັງການຂາຍ ຈະກວດເຊັກໃຫ້ຟຣີ 3 ເດືອນ ຖ້າມັນມີບັນຫາມາ ມາຟັງເບິ່ງ ເພິ່ນກໍເປັນໜ້າສົນໃຈວ່າຊັ້ນຊະ ໃນເງື່ອນໄຂຂອງເພິ່ນ ເພິ່ນກໍແຈ້ງລະອຽດເບິດ ບໍ່ໄດ້ປິດບັງເຮົາວ່າ 1 ປີ 2 ປີ 3 ປີ 4 ປີ ສູງສຸດຂອງເພິ່ນນະ ເງື່ອນໄຂການຊຳລະຫັ້ນ ການດາວຫັ້ນ ມັນກໍໃຫ້ເຮົາເລືອກວ່າດອກເບ້ຍມັນເປັນຈັ່ງຊັ້ນ ຈັ່ງຊັ້ນ ຈັ່ງຊັ້ນ ເຮົາກໍໄປເບິ່ງຕາມເງື່ອນໄຂດອກເບ້ຍຫັ້ນແຫຼະ ກໍສາມາດເລືອກຜ່ອນເປັນເດືອນກໍໄດ້ ຜ່ອນເປັນປີກໍໄດ້ ແຕ່ວ່າເປັນເດືອນຫັ້ນຈະຖືກກວ່າ 1.9 ເປີເຊັນ ຄັນຜ່ອນເປັນປີຫັ້ນຈະຕົກຢູ່ປີໜຶ່ງ 3 ເປີເຊັນນະ ເດືອນໜຶ່ງ 3 ເປີເຊັນ ອັນໃດນະ ມັນຈະແພງກວ່າກັນເດີ ກໍເລີຍບ່າວເຈັບ ເພິ່ນບອກເງື່ອນໄຂທັງໝົດແຫຼະ ກໍໃຫ້ບ່າວເຈັບ ແລ້ວກໍອ້າຍບ່າວເຈັບຫັ້ນແຫຼະ ຜູ້ໄປເບິ່ງນຳກັນ ຕັດສິນໃຈວ່າຊິເຮັດແນວໃດ ເພິ່ນກໍເລີຍຕົກລົງກັນວ່າ ເລືອກລົດ ມັກແລ້ວຄັນນີ້ເນາະ ສີນີ້ ງົບປະມານເທົ່ານີ້ ເພິ່ນກໍແຈ້ງລາຄາວ່າເບື້ອງຕົ້ນນັ້ນແມ່ນ 238 ລ້ານ ແລ້ວກໍບ່າວເຈັບກໍເລີຍຕໍ່ວ່າ ໄດ້ຕົວລົດຫຼຸດໄດ້ບໍ່ຕື່ມອີກ ເຂົາກໍຫຼຸດໃຫ້ 235 ລ້ານ ຫຼຸດໃຫ້ 3 ລ້ານ ແລ້ວກໍໂອເຄວ່າຊັ້ນ ກໍໄປກວດເຊັກເບິດ ແລ້ວກໍເວົ້າເລື່ອງເງື່ອນໄຂ ແລ້ວກໍເຂົາກໍບອກວ່າ ຄັນບໍ່ພ້ອມມື້ນີ້ກໍຊິເອົາມື້ໃດມາເອົາກໍໄດ້ ເຂົາວ່າ ກໍບ່າວເຈັບກໍພວກໜ້ອຍກັບອ້າຍເພິ່ນແຫຼະ ພີ່ຊາຍບ່າວເຈັບກໍວ່າເອົາອອກເມືອເລີຍມື້ນີ້ວ່າຊັ້ນ ເຂົາກໍແລ່ນເອກະສານໃຫ້ ຖືວ່າເປັນລົດເອກະສານລອຍເນາະໂຕນີ້ ຮັບປະກັນ ເອກະສານລອຍເນາະ ແມ່ນ ບໍ່ແມ່ນລົດ ຮັບປະກັນຈັກປີ? ຮັບປະກັນ ໝາຍຄວາມວ່າຮັບປະກັນ 3 ເດືອນເທົ່ານັ້ນ ທີ່ວ່າຮັບປະກັນ 3 ເດືອນ ແຕ່ວ່າມັນມີບັນຫາເລື່ອງອັນນັ້ນອັນນີ້ ແລ້ວກໍໄປປ່ຽນນຳເຂົາໄດ້ນະ ຄ່າຊ່າງຟຣີ ແລ້ວກໍສ່ວນວ່າເອກະສານເຂົາຈະແລ່ນໃຫ້ເບິດ ບ່າວຕຸນ ໃນຈຳນວນຫັ້ນນະ ກໍເລີຍ ໄປ ນ້ອງເປັດ. ກໍເລີຍວ່າ ໂອເຄ ກໍຕົກລົງກັນຕາມຫັ້ນ ກໍ ໄປນ້ອງເປັດ ເຂົາ ກໍຈະ ກໍຊຳລະສະສາງກັນໄປ ແລ້ວກໍເພິ່ນກໍໃຫ້ໄປກວດລົດ ແລ້ວກໍພາໄປຊ້ອມເບິ່ງກ່ອນ ໄປຂີ່ເບິ່ງກ່ອນຫັ້ນນະ ເຂົາພາຂັບຂີ່ເບິ່ງສະພາບວ່າມັນເປັນຈັ່ງໃດຈັ່ງໃດ. ນ້ອງເປັດ. ໂດຍ ໄປທ່ຽວນ້ອງເປັດ. ກໍຊິປະມານນັ້ນ ບ່າວຕູນເອີຍ. ໂດຍ ເລື່ອງລາວມັນ ໜ້າຈະປະມານນັ້ນ ພີ່ນ້ອງເນາະ. ແມ່ນໆ. ລົດບ່າວເຈັບນີ້ກໍເພິ່ນຮັບປະກັນຢູ່ 3 ເດືອນ. ຖ້າລົດມີບັນຫາຫຍັງ ທາງຊ່າງເພິ່ນກວດເຊັກໃຫ້ຟຣີ. 3 ເດືອນ ພາຍໃນ 3 ເດືອນນີ້. ນອກຈາກນັ້ນເພິ່ນກໍຍັງແຖມນ້ຳມັນໃຫ້ເຕັມຖັງອີກ. ມື້ວານນີ້ບໍ່? ແມ່ນ ແລ້ວກໍມີສ່ວນຫຼຸດໃຫ້ ນອກຈາກສ່ວນຫຼຸດແລ້ວ ເພິ່ນກໍຍັງໃຫ້ເງິນສົດມາອີກ 500,000 ກີບເນາະ ວ່າ ເພິ່ນສົ່ງຄືນບໍ່? ແມ່ນ ສົ່ງຄືນ ນອກຈາກສ່ວນຫຼຸດແລ້ວ. ອັນນີ້ຄືໂປຣໂມຊັນຂອງເພິ່ນ. ແມ່ນ ໂປຣໂມຊັນຂອງເພິ່ນ ໃຫ້ຕິດລົດກັບເມືອວ່າຊັ້ນຊະ. ເພື່ອໃຫ້ເປັນຂອງຂວັນເລັກໆນ້ອຍໆ ກໍໂອເຄຢູ່ ຕາມເງື່ອນໄຂຫັ້ນນະ. ເປັນຫຍັງ ຫຼາຍຄັນຢູ່ບໍ່ລົດຢູ່ຫັ້ນ? ໂອ້ຍ ຫຼາຍຄັກ ມີແຕ່ ໂອ້ຍ ມີທຸກລຸ້ນ ບ່າວຕູນເອີຍ ລຸ້ນມືສອງ ມືໜຶ່ງກໍມີ ມືສອງກໍມີ ທຸກລຸ້ນ. ຈັ່ງໃດກໍດີອົກດີໃຈນຳບ່າວເຈັບເພິ່ນແດ່ ພີ່ນ້ອງເອີຍ. ທາງບ່າວຕູນເອງກໍອາໄສນຳບ່າວເຈັບແລ້ວບັດນີ້. ໄປຂີ່ນຳກັນ ບໍ່ຖືກແດດ ບໍ່ຖືກຝົນ. ພາກັນໄປເຊົ້າກໍລົດຈັກກໍໄດ້ ໄປແລງໆແດ່ ເຮົາກໍເອົາລົດນີ້ໄປ. ມັນກໍອີງຕາມສະຖານະການເນາະ. ໂດຍ. ຖ້າມັນຢູ່ໄກ ເຮົາກໍເອົາລົດຈັກໄປ ເພາະວ່າເວົ້າເລື່ອງນ້ຳມັນແດ່ບັດນີ້ເນາະ. ໂດຍ. ຖ້າມັນຢູ່ໄກ ເຮົາກໍເອົາລົດໃຫຍ່ໄປ. ແຕ່ວ່າທາງຍາກອີ່ຫຼີລໍກໍລົດບ່າວຝົນ. ແມ່ນ ທາງ ເຄື່ອງຫຼາຍອີ່ຫຼີລໍກໍລົດບ່າວຝົນ. ເຄື່ອງນ້ອຍສ່ຳເຂົ້າ ສອບໜຶ່ງສອງສອບ ລົດໄອ້ວົງ ລົດບ່າວຝົນໄດ້. ແມ່ນ ແຕ່ວ່າທີມງານລາວໃຕ້ເຮົາກໍໂອເຄ ແມ່ນ ມີຕົວເລືອກຫຼາຍຂຶ້ນແລ້ວບັດນີ້. ບໍ່ວ່າແຕ່ໃຜມີວຽກ ຢາກຫາຫຍັງກໍຫາໄດ້. ບ່າວນົງບໍ ບ່າວໂກ ບ່າວ ທຸກຄົນເລີຍ ບໍ່ໄດ້ແບບວ່າ ເຮົາມີວຽກຢູ່ຫັ້ນຢູ່ນີ້ ແຕ່ບໍ່ມີພາຫະນະຊິໄປ ກໍສາມາດຫາທີມງານໄດ້ ບໍ່ວ່າແຕ່ບ່າວເຈັບ ບ່າວຝົນ ບ່າວວົງ. ໂອເຄ ພີ່ນ້ອງເອີຍ ກໍຕອນນີ້ທາງທີມງານເຮົາກໍກຳລັງມຸ່ງໜ້າໄປຮ້ານອາຫານ ພີ່ນ້ອງ ໄປຫາກິນເຂົ້າກິນນ້ຳຢູ່ພຸ້ນລະ ພີ່ນ້ອງເອີຍ. ກໍຢ່າລືມຕິດຕາມເບິ່ງນຳກັນ ທາງທີມງານເຮົາສາມຄົນມື້ນີ້ ວ່າເຮົາໄດ້ກິນຫຍັງແດ່ ລ້າງລົດບ່າວເຈັບ ບໍ່ໄດ້ຊວນທີມງານເບິດທຸກຄົນ ແຕ່ວ່າບໍ່ໄດ້ຊວນທີມງານ ດຽວຈະມີມື້ຫຼັງກ່ອນ ຫາເງິນກ່ອນ ຫາເງິນກ່ອນ ບ່າວເຈັບວ່າຈຶ່ງຊວນທີມງານໄປນຳກັນ ໄປລ້າງລົດວ່າຊັ້ນ. ແຕ່ມື້ນີ້ບໍ່ໄດ້ຕັ້ງໃຈວ່າມາລ້າງລົດດອກ ກໍບ່າວເຈັບເພິ່ນຮຽນຂັບຂີ່ ແຕ່ວ່າຍັງບໍ່ທັນໄດ້ກິນເຂົ້າ ອັນນັ້ນບ່າວຕູນຫິວເຂົ້າ ຕື່ນເຊົ້າມາຍັງບໍ່ທັນໄດ້ຫິວ ຍັງບໍ່ທັນໄດ້ກິນເຂົ້າ ຕອນນີ້ບໍ່? ແມ່ນ ກໍພໍດີວ່າຊິໄປກິນເຂົ້າຢູ່ທ່າແຕງຕອນແລກ ບ່າວຕູນຄິດໄປຄິດມາ ມັນຢາກໄກແດ່ນະ ລົດກໍຢາກຫຼາຍເນາະ ກໍເລີຍວ່າຕັດສິນໃຈມາທາງນ້ອງເປັດ ທາງຮ້ານອາຫານນ້ອງເປັດ. ກໍຜູ້ໃດຢາກມາຫຼິ້ນມາທ່ຽວກໍມາຫຼິ້ນໄດ້ ທີ່ບ່ອນທີ່ບ່າວຕູນເຄີຍເຮັດວຽກແຕ່ເກົ່າແຕ່ກ່ອນ. ຖ້າຜູ້ໃດໄດ້ເຫັນນຳຄລິບຂອງບ່າວຕຽງກໍເຄີຍຖ່າຍ ບ່າວເຈັບກໍເຄີຍຖ່າຍ ບ່າວຝົນກໍເຄີຍຖ່າຍ ບ່າວຕູນເອງກໍເຄີຍຖ່າຍ ຢູ່ບ່ອນທີ່ບ່າວຕູນເຮັດວຽກແຕ່ເກົ່າແຕ່ກ່ອນ. ກໍບັດນີ້ກໍມາກິນເຂົ້າກິນນ້ຳຢູ່ພີ້ແຫຼະພີ່ນ້ອງເນາະ. ດຽວບ່າວຕູນຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຈັກເລັກຈັກນ້ອຍກ່ອນ. ໄປ ນີ້ມາຮອດແລ້ວພີ່ນ້ອງເອີຍ ນີ້ທ່າແຕງຟາມຣີສອດ. ບໍ່ຕິດບໍ່ສ່ຳນັ້ນ? ບໍ່ຕິດ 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 ສ່ຳນີ້ບໍ່ຕິດ. ໄດ້ຢູ່ສ່ຳນັ້ນ. ຄັນເຟີຣາຣີຕິດ. ນີ້ ຊິລໍທາງພຸ້ນກ່ອນບໍ່? ຊິໄປເລີຍ ໄປເລີຍ ໄປເລີຍເນາະ. ມັນຈຶ່ງບໍ່ເສຍປານໃດ ມັນຈຶ່ງບໍ່ເສຍເວລາພີ່ນ້ອງເອີຍ. ບໍ່ສຽນປານໃດເດ້ ເຮົາໄປແລ້ວ. ນີ້ນ້ອງເປັດ ແຕ່ວ່າຕ້ອງບອກກ່ອນເດີພີ່ນ້ອງ ຕອນເຊົ້າຄົນມັນບໍ່ຫຼາຍ ແຕ່ວ່າຕັ້ງແຕ່ 12 ໂມງຂຶ້ນເມືອນີ້ ໂອ້ ຄົນຫຼາຍ. ຢ່າເດ້ ເປັນຫຍັງ? ກຽມເບຣກຢູ່. ດຽວຖອຍມາໃສ່ກັນເດີເວີຍ. ນ້ອງເປັດເດີ ພີ່ນ້ອງເດີ ນີ້ ໄປກິນຊີ້ນດາດຢູ່ນີ້ບໍ່ ຫຼືວ່າແນວໃດ? ມີຊີ້ນດາດ. ຈອດລົດຢູ່ໃສ? ຈອດລົດບໍ່? ລົດໃຫຍ່ຢູ່ພຸ້ນ. ພຸ້ນບໍ່? ຈອດຢູ່ນີ້ກໍໄດ້ ນີ້ຈອດນີ້ກໍໄດ້. ໂອ້ ບໍ່ໄດ້ ຈອດຮຽງ ຈອດຕໍ່ເລີຍນະ ຈອດຕໍ່ນີ້ເລີຍກໍໄດ້ ນີ້ ຈອດຕໍ່ ບົນດົງເລີຍກໍໄດ້. ຈອດຕໍ່ກົ້ນເພິ່ນນີ້ເລີຍກໍໄດ້. ນີ້ໆ ຈອດຕໍ່ກົ້ນ. ຈອດຕໍ່ເລີຍ. ເອົາ ບາດນີ້ ພໍແລ້ວ ພໍແລ້ວ ພໍແລ້ວ. ໂອເຄ ລົງມາບາດນີ້ ໂອ້ ພີ່ນ້ອງເອີຍ ຮອດແລ້ວ ທາງທີມງານເຮົາຮອດແລ້ວ ຮອດທ່າແຕງຟາມຣີສອດແລ້ວເດີ ພີ່ນ້ອງເດີ. ໃຜຢາກມາຫຼິ້ນມາທ່ຽວກໍມາຫຼິ້ນໄດ້. ນີ້ແຂກຄົນເພິ່ນກໍມາທ່ຽວຫຼາຍຢູ່ ພຸ້ນ ພີ່ນ້ອງເນາະ. ໂທລະສັບນ້ອງເດ້ ອັນນີ້ນ້ອງອ້າຍບໍ່? ໂອເຄ ພີ່ນ້ອງເນາະ ກໍສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ກ່ອນເນາະ. ກ່ອນອື່ນກໍຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະ ເອັຟຊີທຸກທ່ານທີ່ຕາມຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ລ່ຳໆລວຍໆ ເບິດສູ່ຜູ້ສູ່ຄົນ. ໄປ ໄປ ບາຍບາຍ ບ່າວເຈັບ ບາຍບາຍ ບ່າວວົງ ບາຍບາຍ ບາຍບາຍ ໄປ.